ສຳບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າຊ່ອງລຸງຄູ່ສູ້ບໍ່ຖອຍພີ່ນ້ອງ. ມື້ນີ້ກະມາພໍ້ກັນອີກອີພີໜຶ່ງ. ມື້ນີ້ຫິວເຂົ້າ ເລີກວຽກມາຊ່ວງພັກກິນເຂົ້າ ກໍເລີຍບໍ່ໄດ້ໄປຕະຫຼາດນີ້ ກໍເລີຍມີອາຫານຢູ່ໃນຕູ້ເຢັນ ກໍເລີຍເອົາມາ. ມື້ນີ້ກິນກຸ້ງພີ່ນ້ອງ ກິນລວກກຸ້ງ ລວກກຸ້ງຈ້ຳແຈ່ວ ແຈ່ວສົ້ມ ເຮັດແຈ່ວສົ້ມກິນ. ໃຫ້ພີ່ນ້ອງຊິເຫັນບໍ່ນີ້ເນາະ ບໍ່ຊິເຫັນບໍ່? ເຮັດແຈ່ວສົ້ມກິນ ກິນເຂົ້າ ມາ ມາ ກິນເຂົ້າທ່ຽງນຳກັນພີ່ນ້ອງ ເຂົ້າທ່ຽງເຂົ້າສວຍນຳກັນ. ຫິວເຂົ້າກໍເລີຍບໍ່ໄດ້ເຮັດເຂົ້າໜຽວ ກໍເລີຍກິນເຂົ້າເຈົ້າພີ່ນ້ອງ ກໍເລີຍຫິວເຂົ້າແດ່ ກໍເລີຍກິນກຸ້ງ. ມາ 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 ລວກກຸ້ງຈ້ຳແຈ່ວ ຫິວເຂົ້າແດ່. ພີ່ນ້ອງມາກິນກຸ້ງນຳກັນ. ແຈ່ວສົ້ມພໍດີ ສົ້ມຫວານ ແຈ່ວສາມລົດພີ່ນ້ອງ. ກຸ້ງ ກຸ້ງເຫຼືອ ກໍເລີຍ ເອີຍ ກິນຫຍັງດີນໍວະ ລວກກຸ້ງນີ້ລະກິນວະ ກິນເຂົ້າ ຫິວເຂົ້າແດ່. ໂຕໃຫຍ່ໆເດ້ ໂຕໃຫຍ່ດີ ຫວານ ລວກພໍນັ້ນນີ້ນະ ລວກພໍຫວານໆ ບໍ່ເອົາມັນສຸກຫຼາຍ. ມັນກອບດີນະ. ຈິງໆ ກຸ້ງບໍ່ໄດ້ເຮັດລາບກໍແຊບພີ່ນ້ອງ. ສອງຂະໜາດ ຕົວນີ້ເປັນກຸ້ງອິນເດຍພີ່ນ້ອງ ເຮັດລາບແຊບໆ ເຮັດລາບກຸ້ງນະ ມັນໜຽວ ໜຽວດີ. ຕົວນ້ອຍມັນຈະຫວານ ຫວານກວ່າຕົວໃຫຍ່ນີ້ ຕົວນີ້ມັນຈະຫວານ. ເຮັດລາບນີ້ ໂອ້ຍ ໜຽວຄັກນີ້. ເຂົ້າກັນນຳດຳ. ຜັກເຫຼືອນະ ວ່າຫຼາຍມື້ແລ້ວບໍ່ໄດ້ກິນພີ່ນ້ອງ ມາກິນໃຫ້ເບິດຊະ ເສຍດາຍມັນຊິເສຍ. ຫຼືວ່າຊິເຮັດລາບເອົາບໍ່? ໂອ້ຍ ເສຍເວລາ ເພາະວ່າເຮັດລາບມັນໃຊ້ເວລາແດ່ນະ ດຽວລວກກິນນີ້ແຫຼະວ່າ ໄວໆແດ່. ລາບກຸ້ງຄັກໆເລີຍ ກຸ້ງອັນນີ້ເຮັດລາບນີ້ໜຽວ ໂອ້ຍ ໜຽວຄັກ ຫວານຈ່ອຍໆ ອະ. ປອກງ່າຍໆ ກຸ້ງຕົວນີ້ ແຄ່ດຶງປຶດ ເຫັນບໍ່? ອອກງ່າຍ ຕົວໃຫຍ່ດີນະ ເນື້ອມັນຫວານເນາະ ນຸ້ມ. ແຕ່ວ່າຈະສູ້ໂຕນີ້ບໍ່ໄດ້ ໂຕນີ້ມັນຫວານກວ່າ ໃນມຸມມອງຜູ້ຂ້ານະ ແຕ່ວ່າແລ້ວແຕ່ຄົນມັກເນາະ ຄົນລະສາຍພັນ. ແຈ່ວ ມັນມີອັນກະທຽມ ມັນແຊບ. ພີ່ນ້ອງ ເຫັນບໍ່? ຫວານ. ລວກພໍສະລຸງພີ່ນ້ອງ ຖ້າລວກເຮົາສຸກຫຼາຍ ມັນຈະບໍ່ຫວານ. ຕົວກຸ້ງມັນຈະບໍ່ນຸ້ມດ້ວຍ ມັນຈະແຂງ. ລວກພໍສະດຸ້ງປະມານຈັກນາທີເຄິ່ງ ຫຼື 2 ນາທີນີ້ກໍເອົາຂຶ້ນໄດ້ແລ້ວ. ນ້ຳບອດໂຟດເອົາລົງເລີຍ. ກອບ ກວບ ກວບດີ. ເຜັດ ເຜັດ. ຫວານດີ. ນີ້ກຸ້ງເຂົາຕັດຫົວມາຮຽບຮ້ອຍແລ້ວ ປອກງ່າຍຢູ່. ໂອ້ ເຜັດ ເຜັດດີ ເຜັດໄດ້ໃຈພີ່ນ້ອງ. ເອົາລະ ກິນເຂົ້າພໍເທົ່ານັ້ນລະ ກິນກຸ້ງບາດນີ້ ຕັ້ງຢາກກິນ ໃຈຢາກກິນກຸ້ງເນາະ. ແລ້ວກໍຝາກກົດໄລກົດແຊໃຫ້ເດີພີ່ນ້ອງ ຊ່ອງນ້ອຍໆ ຍັງບໍ່ໄປມາຮອດໃສເທື່ອ ຊ່ອງຍັງນ້ອຍໆຢູ່ ຊ່ວຍສະໜັບສະໜູນແດ່. ອີ່ມເລີຍລະບາດນີ້ ຊິເບິດບໍ່ນີ້? ອີ່ມແລ້ວພີ່ນ້ອງ. ໄວ້ພໍ້ກັນເທີນ ກິນເບິດຊະ. ໂອເຄພີ່ນ້ອງ ຊິຊ້ຳໃຫ້ມັນເບິດກ່ອນ ຍັງເຫຼືອໜ້ອຍໜຶ່ງ ດຽວມັນຊິຍາວເກີນໄປ. ໄວ້ເຈີກັນໂອກາດໜ້າພີ່ນ້ອງ ໂຊກດີມີໄຊສູ່ຄູ່ສູ່ຄົນ ບາຍບາຍ ສະບາຍດີ.